ສະບາຍດີ FC ທຸກໆຄົນເນາະ, ມື້ນີ້ເຮົາຈະມາຣີວິວຊຸດສະປຣິງເນາະ ໂຕນີ້ເນາະ ຕາກຕິໂກ ຟາກຕໍ ທັອບເອເນາະ K2 ອັນນີ້ MC ນີ້ບໍ່ມີເນາະ ຊຸດສະປຣິງ MC ໂຕນີ້ຈະເປັນສະປຣິງຂອງແທ້ເນາະ. ເຮົາຈະມາປຽບທຽບໃຫ້ເບິ່ງເນາະ ໂຕຂອງແທ້ນີ້ເນາະ. ເຮົາຊິມາປຽບທຽບໃຫ້ເບິ່ງເນາະ ໂຕຂອງແທ້ສາມໂຕນີ້ເນາະ ພີ່ນ້ອງເນາະ ສາມໂຕນີ້ເນາະ. ໂຕນີ້ແມ່ນວ່າຂອງແທ້ຂອງຈິງເນາະ ເດ້ ວີບນະພີ່ນ້ອງ ວີບເຫິງໆ ບໍ່ຄົດເນາະ. ຂອງແທ້ສີມັນຕ້ອງເປັນລຳເຫຼື້ອມແບບນີ້ເດີພີ່ນ້ອງເດີ. ສີອື່ນສີດຽວນີ້ເນາະ ມີແຕ່ສີດຽວແບບນີ້ ລຳທັງລຳທັງເຫຼື້ອມ ລຳຄາບອນ. ໂຕນີ້ເຄື່ອງມາເດີມໆນຳໂຮງງານພີ່ນ້ອງເນາະ ສະປຣິງໂຕນີ້ເນາະ ຄົດໝົດເນາະ ພີ່ນ້ອງເນາະ. ໂຕນີ້ເຮົາຊື້ນຳຫວຽດມາເນາະ ຫວຽດວ່າຂອງແທ້ຂອງຈິງ. ສະໄໝແຕ່ກ່ອນເຮົາຍັງບໍ່ທັນຮູ້ເນາະ ວ່າໂຕໃດເປັນຂອງແທ້ ໂຕໃດເປັນຂອງກອບ. ເຮົາຊື້ຢູ່ທາງນອກເນາະ ບໍ່ໄດ້ມານຳໂຮງງານ ສະປຣິງໂຕນີ້. ເຮົາມາວີບໃຫ້ເບິ່ງເນາະ ໃຊ້ການບໍ່ໄດ້ເດີພີ່ນ້ອງ ໃຊ້ລູກກໍບໍ່ຢາກຖຽງປານໃດ. ຂ້າພະເຈົ້າທົດລອງມາໝົດແລ້ວເນາະ ເດ້ເນາະ. ຫວຽດມັນຕົວະເຮົາວ່າຂອງແທ້ພີ່ນ້ອງ ຂອງແທ້ຕ້ອງມີແບບດຽວນີ້ ລຳເຫຼື້ອມພີ່ນ້ອງເນາະ. ຢ່າໄປເຊື່ອເຂົາ ຖ້າວ່າບໍ່ເປັນສີລຳເຫຼື້ອມນີ້ເນາະ ໃຜຈັກຕົວະແນວໃດກໍຕົວະພີ່ນ້ອງ. ໃຊ້ສະປຣິງໂຕນີ້ເນາະ ມັນຈັ່ງຊິໂອເຄພີ່ນ້ອງເດ້. ມີຫຼາຍໆບັນຫາເນາະ ປືນບໍ່ຖືກເນາະພີ່ນ້ອງເນາະ ປືນບໍ່ຢາກເກາະກຸ່ມນີ້. ແຫວນມັນເນາະ ອັນດັບແລກຕ້ອງແຫວນມັນຊະກ່ອນ ຊຸບເປີລີນ ໂອລິງເນາະ ປືນບໍ່ແມ່ນບໍ່ໂອເຄເນາະ. ມັນມີຫຼາຍໆບັນຫາ ນັບແຕ່ທັງແຫວນຮອດຊຸບເປີລີນ ຮອດໂອລິງ ຮອດສະປຣິງພີ່ນ້ອງ ຮອດລຳ ຮອດລູກເນາະ. ລູກກັບລຳນີ້ສ່ວນໜ້ອຍພີ່ນ້ອງເນາະ. ສ່ວນຫຼາຍ ສ່ວນໃຫຍ່ແມ່ນລະບົບແຫວນເນາະ ສ່ວນໃຫຍ່ກວ່າໝູ່ ເພາະວ່າມັນມັກໄຫຼເນາະພີ່ນ້ອງເນາະ. ບາງຄົນປ່ຽນໃສ່ໂຕນີ້ ຈັກລອກກໍໄຫຼເນາະ. ອັນນີ້ຕ້ອງ ໜຶ່ງ ເຈົ້າຕ້ອງບໍ່ຄວນສູບຫຼາຍເນາະ ເຕີມຮອດ 2-3 ພັນກໍພໍແລ້ວເນາະ. ຖ້າສູບຫຼາຍຈະເຮັດໃຫ້ມັນໄຫຼພີ່ນ້ອງ ນີ້ເນາະ. ເພາະວ່າແລັກຂອງເຮົາມັນໜ້ອຍແຫວນ ແລັກຫຼາຍແຫວນມັນຈະບໍ່ຄ່ອຍໄຫຼປານໃດພີ່ນ້ອງເນາະ ເພາະວ່າມັນມີຫຼາຍແຫວນຕ້ານ. ແລັກໜ້ອຍແຫວນນີ້ຖືວ່າອາດຈະມັກໄຫຼກວ່າ ຖ້າສູບຫຼາຍໜ້ອຍໜຶ່ງກໍໄຫຼແລ້ວເນາະ ສູບເກີນ 3,000 4,000 ອີ່ຫຍັງຫັ້ນນະ ປະມານນັ້ນແຫຼະເນາະ. ສຳລັບສະປຣິງຂອງແທ້ໂຕນີ້ເນາະ ຕາກຕິໂກ ທັອບເອ ຟາກຕໍນີ້ ເຮົາຕັດໃຫ້ໝົດແລ້ວເນາະ ດອກແກນວາວເນາະ ເຮົາຈະແກະໃຫ້ເບິ່ງ. ນີ້ເນາະ ເຮົາຕັດໃຫ້ໝົດແລ້ວເນາະ ໄປຖ້າແຕ່ແກະທາງໜ້າອອກ ແລ້ວກໍເອົາໂຕນີ້ອອກ ນີ້ ຖ້າໄປຖ້າແຕ່ໃສ່ເນາະ ພີ່ນ້ອງບໍ່ໄດ້ຕັດແລ້ວໂຕນີ້ເນາະ. ເຂັມໂຕນີ້ເຮົາຕັດໃຫ້ລະອຽດແລ້ວເນາະ ຕາກຕິໂກ ຟາກຕໍ ທັອບເອ ເຮົາຕັດໃຫ້ໝົດແລ້ວເນາະ. ໃສ່ຕ້ອງໃສ່ສະປຣິງໃຫ້ມັນເປັນຂອງແທ້ໆ ພີ່ນ້ອງເນາະ. ຜູ້ໃດທີ່ວ່າຊື້ນະສະປຣິງນຳເຮົາໄປ ຍິງບໍ່ໂອເຄ ບໍ່ຢາກເກາະກຸ່ມກັບແຫວນມູວີອານະເນາະ ທັກເຂົ້າມາໄດ້ ເຮົາຊິບອກ ບໍ່ຕ້ອງອາຍເນາະ. ເບີເຮົາ 95387948 ເບີນີ້ເບີດຽວຢູ່ໃຕ້ຄລິບ ພີ່ນ້ອງເນາະ. ທັກເຂົ້າມາໂລດ ໂທເຂົ້າມາຖາມໂລດ ເຮົາຊິບອກໃຫ້. ຄັນມັນບໍ່ໂອເຄກໍເຮົາຊິບອກປັບຈູນ ປັບຈູນບໍ່ໄດ້ນີ້ ສົ່ງມາໃຫ້ເຮົາ ເຮົາຊິແປງໃຫ້ຟຣີໆ ຖ້າຊື້ຊຸດນຳເຮົານີ້ເນາະ ຊິແປງໃຫ້ຟຣີໆເລີຍພີ່ນ້ອງ ໂດຍທີ່ວ່າບໍ່ໄດ້ເສຍຄ່າອີ່ຫຍັງເນາະ ຖ້າສົ່ງມາຮອດເຮົາແຫຼະເນາະ. ຜູ້ທີ່ຊື້ສະປຣິງນຳເຮົານີ້ໄປ ຍິງບາງຄົນນີ້ບໍ່ເກາະກຸ່ມ ບໍ່ຮູ້ເຮັດເນາະ ບໍ່ຮູ້ປັບ ບໍ່ຮູ້ຈູນພີ່ນ້ອງ. ຄວາມຈິງນັ້ນ ບາງຄົນກໍຈູນເປັນຢູ່ ແຕ່ວ່າລຳບໍ່ດີເນາະ. ອັນນີ້ກໍ ອັນນີ້ຕ້ອງຂອງແທ້ ຈະຂອງແທ້ເລີຍເນາະ. ຂໍຕໍ່ໂຕນີ້ເສີມໃສ່ເນາະ ເພື່ອບໍ່ໃຫ້ເປືອງລົມຫຼາຍພີ່ນ້ອງເນາະ. ຖ້າມັນເປືອງລົມຫຼາຍຕ້ອງເຮັດໂຕນີ້ສັ້ນໆ ລັອກແກນນີ້ສັ້ນໆເນາະ ແລ້ວກໍສະປຣິງນີ້ຕັດຕື່ມຈັກໜ້ອຍໜຶ່ງກໍໄດ້ເນາະ. ເຮົາຊິບໍ່ໄດ້ຕັດໃຫ້ເລີຍສະປຣິງ ບາງຄົນນີ້ຢາກຍິງລູກໜັກລູກເບົາພີ່ນ້ອງ ສະປຣິງ ໃຫ້ລູກຄ້າຕັດເອົາເອງເນາະ ບໍ່ຈຳເປັນຕັດຫຼາຍ ຂໍປາຍໆສ່ຳນີ້ເນາະ ຂໍປາຍໆໜ້ອຍໜຶ່ງເນາະ ຂໍປາຍໆນະ ແລ້ວກໍຖ້າຫາກວ່າກຸ້ມມັນແຕກກໍເອົາລົມລົດລົງ ລົດລົງພີ່ນ້ອງເນາະ 12 ກໍລົງໄວ້ 11 11 ກໍລົງໄວ້ 10 ລົງໄວ້ 9 ເນາະ ແນວນັ້ນເນາະ. ສຳລັບຂ້າພະເຈົ້ານີ້ເຄີຍເຈີບັນຫາມາຫຼາຍໆຢ່າງເນາະພີ່ນ້ອງເນາະ ວາງຄາບອນເນາະ ກ້ອງ VSA ຂອງແທ້ພີ່ນ້ອງເນາະ. ສຳລັບຜູ້ໃດທີ່ມີລູກຄ້າຫຼາຍຄົນຖາມວ່າຢາກແທກເປັນ FPS ແທກແນວໃດເນາະ ສ່ວນຫຼາຍຮູ້ແຕ່ແທກແຕ່ແມັດເປັນວິນາທີເນາະ. ຊິເປີດໃຫ້ເບິ່ງເນາະ ດຽວນີ້ມັນຂຶ້ນ PS ແທກເປັນແມັດຕໍ່ວິນາທີເນາະ. ຄັນວ່າເຮົາຢາກແທກເປັນຄ່າ FPS ນະ ຢາກຮູ້ວ່າຈັກຮ້ອຍ 800 900 ເຮົາກໍຕ້ອງປິດຊະກ່ອນເນາະ ອອບ ປິດເນາະ ແລ້ວເຮົາກໍເປີດອີກຂຶ້ນເທື່ອໜຶ່ງ ເຫັນຂຶ້ນ PS ແລ້ວເຮົາກໍວີບຄ້າງໄວ້ດົນໆແບບນີ້ເນາະ ວີບຄ້າງໄວ້ດົນໆເນາະ ເນາະ ມັນບໍ່ເປັນເນາະ ເຮົາຊິເຮັດໃຫ້ເບິ່ງເທື່ອໜຶ່ງອີກເນາະ. ເຮົາວີບຄ້າງໄວ້ດົນໆເນາະ ເດ້ ຈະຂຶ້ນມາເປັນຄ່າ FPS ເລີຍເນາະ ພີ່ນ້ອງເນາະ. ມັນຈະຂຶ້ນມາເປັນຄ່າ FPS ເນາະ ແນວນີ້ເນາະ. ຖ້າຢາກແທກແມັດຕໍ່ວິນາທີກໍງ່າຍໆເນາະ ເຮົາປິດເນາະ ອອບ ປິດເນາະ ປິດເນາະ. ຄັນວ່າແທກຕົວນີ້ 240 250 ກໍໄດ້ແລ້ວເນາະ ຄວາມໄວມັນເນາະ ແທກເປັນຄ່າ PS ນີ້ເນາະ ຖ້າແທກເປັນແມັດຕໍ່ວິນາທີເນາະ. ຖ້າຈະແທກເບິ່ງຄ່າ FPS ກໍຄືເຮົາເວົ້າໄປເມື່ອກີ້ນະເນາະ. ອັນນີ້ສຳລັບການແທກຄວາມໄວເນາະ. ໃຜສົນໃຈອີ່ຫຍັງກໍທັກເຂົ້າມາໄດ້ເນາະ ທັກທາຍເຂົ້າມາໄດ້ພີ່ນ້ອງເນາະ. ຖ້າພີ່ນ້ອງບໍ່ຮູ້ປ່ຽນ ຂ້າພະເຈົ້າກໍຊິແນະນຳວິທີປ່ຽນໃຫ້ເນາະ ວ່າປ່ຽນຈັ່ງໃດຈັ່ງໃດ. ດຽວນີ້ພີ່ນ້ອງອັນປ່ຽນງ່າຍແລ້ວເນາະ ມີແຕ່ຫັນທາງໜ້າທາງຫຼັງເອົາເນາະ. ສຳລັບຊຸດໂຫຼດຝັກຕໍ່ ຕາກຕິໂກ ມີເນາະພີ່ນ້ອງເນາະ ມີຂາຍເນາະ ແຕ່ເຮົາບໍ່ໄດ້ເອົາມາຣີວິວເນາະ. ສົນໃຈອີ່ຫຍັງກໍທັກເຂົ້າມາເບິ່ງເນາະ. ວີເນຍກໍຊື້ມາແທກເບິ່ງກໍໄດ້ເນາະ ໃຜຫາກມີງົບແດ່ກໍແທກເບິ່ງເນາະ. ຖ້າເຮົາຫຼິ້ນປືນບໍ່ຖືກວິທີນີ້ ຊິເຮັດໃຫ້ເຮົາເປືອງງົບເນາະພີ່ນ້ອງເນາະ ເຮັດໃຫ້ລູກເຈີດຊ້າຍເຈີດຂວາ ບິນໄປບິນມາເນາະ ເຮັດໃຫ້ເຮົາລຳຄານ. ແປງປືນຕ້ອງແປງແຕ່ແຫວນນີ້ ສະປຣິງນີ້ຂຶ້ນໄປເນາະພີ່ນ້ອງເນາະ. ຄັນບໍ່ຖືກນີ້ຈັ່ງຮູ້ວ່າເປັນນຳຫຍັງເນາະ ອັນນັ້ນເນາະ. ຖ້າຈະແປງດ້ວຍການຍິງນີ້ ມີແຕ່ຍິງ ຍິງ ຍິງແປງນີ້ ເມັດລູກເປັນກິໂລກໍມັນກໍບໍ່ເກາະກຸມແລ້ວເນາະພີ່ນ້ອງເນາະ ເພາະວ່າຍິງສ່ຳໃດກໍບໍ່ເກາະຫຼອກ. ຄັນປືນເຮົາເກາະກຸມ ເຮົາຍິງເບິ່ງສີ່ຫ້ານັດພີ່ນ້ອງ ບໍ່ຈຳເປັນຕ້ອງຍິງໃຫ້ເສຍລູກຫຼາຍເນາະ ສີ່ຫ້ານັດມັນກໍເກາະແລ້ວເດ້ ຖ້າມັນເກາະ. ຖ້າມັນບໍ່ເກາະ ເຈົ້າຊິຍິງເປັນຮ້ອຍກໍບໍ່ເກາະ 200 ກໍບໍ່ເກາະ ເກາະໄປຈັກໜ້ອຍໜຶ່ງວ່າກຸມພັດປ່ຽນເນາະ. ກຸມມັກປ່ຽນນີ້ສ່ວນຫຼາຍແມ່ນລົມ ຄ່າລົມແຮງໂພດເນາະ. ຈະໄວສ່ຳໃດກໍແຕ່ພີ່ນ້ອງ 9 10 11 12 ແລ້ວກໍແຕ່ ມັນຖືກເລກເທົ່າໃດໄວໂລດເນາະ. ບໍ່ຈຳເປັນແຕ່ວ່າໄວ 12 12 ຫັ້ນນະ ບໍ່ຈຳເປັນ. ມັນໄວ 14 ມັນຖືກກໍໄວ 14 ໂລດ ໄວ 13 ມັນຖືກດີກໍໄວ 13 ຫັ້ນໂລດ. ຄັນວ່າຍິງໄກຖືກ ຍິງໄກບໍ່ຖືກ ແມ່ນວ່າລົມແຮງ ມີແຕ່ເອົາລົດລົງເດີພີ່ນ້ອງ ບໍ່ຈຳເປັນຈະເອົາຂຶ້ນຕື່ມ. ຍົກຕົວຢ່າງວ່າ ເຮົາໄວ 12 ຟັນ 200 ເນາະ ຫຼືອີ່ຫຍັງຫັ້ນນະ ຫຼືວ່າຟັນແປດເນາະ ເອີ້ນວ່າອີ່ຫຍັງ ມັນບໍ່ຖືກກໍເອົາລົງມາ 11 11 ບໍ່ຖືກກໍລົງມາ 10 10 ບໍ່ຖືກລົງມາ 9 ເນາະ ພີ່ນ້ອງເນາະ 9 8 ຄັນ 8 ກໍຍັງບໍ່ຖືກ ແມ່ນແລ້ວ ເປັນນຳລູກກັບລຳເຂົາເຈົ້າ. ອັນນີ້ແປງໃຫ້ຖືກວິທີເນາະ ພີ່ນ້ອງເນາະ. ພີ່ນ້ອງບໍ່ຕ້ອງອາຍເນາະ ຜູ້ທີ່ຊື້ເຄື່ອງນຳເຮົາເນາະ ທັກເຂົ້າມາໄດ້ເລີຍເນາະ. ຖ້າເຈົ້າມີເວລາ ຂ້າພະເຈົ້າກໍຊິຕອບໃຫ້ເນາະ ອັນນີ້ເນາະ. ຜູ້ທີ່ຊື້ໄປຫັ້ນເນາະ ສ່ວນຫຼາຍກໍໂອເຄໝົດເນາະ ຍັງໜ້ອຍຄົນທີ່ສຸດວ່າບໍ່ໂອເຄເນາະ ເພາະວ່າປ່ຽນເຂົາເຈົ້າຍັງບໍ່ທັນປັບຈູນໄດ້ເນາະ. ອັນທີນັ້ນໜຶ່ງ ສອງມາກໍລຳເຂົາເຈົ້າກໍບໍ່ປານໃດເນາະ ລຳ TK ອີ່ຫຍັງຫັ້ນເນາະ ລຳ TK ແຕ່ອັນເລົາໂຕທຳມະດາທຳມະດາຫັ້ນນະ ມັນບໍ່ຢາກໄຫຼເນາະພີ່ນ້ອງເນາະ. ພີ່ນ້ອງຕ້ອງໄດ້ເສຍທຶນຈັກໜ້ອຍໜຶ່ງເນາະ ກ່ຽວກັບການຫຼິ້ນ ເພາະວ່າເຄື່ອງເລີ່ມໆມາໂຮງງານກໍບໍ່ປານໃດແຫຼະພີ່ນ້ອງເນາະ ພໍພຽງວ່າເຂົາເຈົ້າເຮັດມາໃຫ້ລູກມັນໄປຊື່ໆເນາະ. ສຳລັບຄວາມແມ່ນຄວາມໂອເຄນີ້ ເຮົາແຕ່ງເອົາຕື່ມພີ່ນ້ອງເນາະ. ໃຜບໍ່ຮູ້ປ່ຽນອີ່ຫຍັງກໍທັກເຂົ້າມາເນາະ. ລັອກແກນວາວນີ້ເຮົາຕັດໃຫ້ໝົດແຫຼະເນາະ ຕາກິໂກ ທອກເອ ອີ່ຫຍັງເນາະ. ສ່ວນຫຼາຍມີບັນຫາຫຼາຍກວ່າໝູ່ປືນ ດຽວນີ້ມີບັນຫາຫຼາຍກວ່າໝູ່ ມັນມີຂອງກອບຫຼາຍເນາະພີ່ນ້ອງເນາະ. ທອກເອມີຈຸດອ່ອນຫຼາຍທີ່ສຸດດຽວນີ້ເນາະ ຕາມເຮົາເຄີຍສັງເກດເບິ່ງມາຜ່ານມາ ລູກຄ້າແຕ່ລະມື້ມີແຕ່ຄົນໂທມາຖາມວ່າທອກເອ ສ່ວນຫຼາຍເນາະ ທອກເອມັນມີບັນຫາເນາະ ທອກເອມີບັນຫາຫຼາຍກວ່າໝູ່. ແລ້ວສອງມາ ອັນດັບສອງແມ່ນ MC ເນາະ. ທອກເອດຽວນີ້ຈັກວ່າຂຶ້ນອັນດັບໜຶ່ງແລ້ວເນາະ ຕິດບັນຫາ ເພາະວ່າມີເຄື່ອງກອບຫຼາຍພີ່ນ້ອງເນາະ ຂອງກອບຂອງປອມຫຼາຍ ຊື້ຢູ່ສະຖານໃດກໍແຕ່ເນາະ ສຳຄັນພີ່ນ້ອງຕ້ອງກວດກາເບິ່ງວ່າມັນແມ່ນຂອງແທ້ຂອງຈິງຫຼືບໍ່ເນາະ. ຢາກຊື້ຮ້ານໃດຂ້າພະເຈົ້າກໍບໍ່ໄດ້ເວົ້າເນາະ ຂ້າພະເຈົ້າເວົ້າແນວນີ້ບໍ່ໄດ້ໝາຍຄວາມວ່າໃຫ້ມາຊື້ນຳຂ້າພະເຈົ້າເນາະ ຊື້ຢູ່ໃສກໍໄດ້ເນາະ ຂໍພຽງວ່າແບ່ງໃຫ້ມັນປັບຈູນໃຫ້ມັນໄຫຼ. ທ້າຍນີ້ກໍຂໍອວຍໄຊອວຍພອນໃຫ້ FC ເຮົາທຸກໆຄົນເນາະ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເນາະ ຈົ່ງມີສຸຂະພາບແຂງແຮງຕໍ່ໆໄປເນາະ. ຂໍຂອບໃຈ.